ໂອ້ ໂທລະສັບນີ້ຊະມາເກົ່າແທ້ເດ້. ໂທໄດ້ໃກ້ຮອດ 2 ລ້ານຢູ່ບໍ່ນີ້ ອ້າຍແປງໃຫ້ວົນ. ຈັ່ງຊີ້ກໍເອົາມາໃຫ້ແປງເນາະ. ເກັບນັອດໃຫ້ອ້າຍເບິ່ງ. ນັອດ ນັອດ ເອົານີ້ນັອດ. ໃສ? ນີ້. ບິດ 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 ຫັນ ຫັນ ບິດ ບິດ ຫັນ ຫັນ ບິດ ບິດ. ໂອ້ຍ ອ້າຍ ອັນນີ້ ອ່ອນຫຼຸດມື ມືນະ ໂອ້ຍ. ໂທລະສັບນີ້ກໍເກົ່າແຮງແລ້ວ. ຖ້າອ້າຍຮຽນຈົບ ມີເງິນເດືອນ ອ້າຍຊື້ໜ່ວຍໃໝ່ເດີ. ອີ່ຫຼີບໍ່? ເຈົ້ານະມັກຂີ້ຕົວະເຮົາຕະຫຼອດ. ກໍອີ່ຫຼີແຫຼະເນາະ. ຕົວະ. ອ້າຍຊິຊື້ໄອໂຟນ 11 Galaxy JYWZ ພຸ້ນນະ. ໄຟລ໌ HD ພຸ້ນໃດ໋ ໂທລະສັບນີ້. ສັງວະ ບໍ່ເຄີຍໄດ້ຍິນ. ໂອ້ ໂຕນະຊິຮູ້ຈັກອີ່ຫຍັງ ຍັງນ້ອຍຢູ່. ອ່ະ ຮຽບຮ້ອຍແລ້ວ. ໂອ້ ອ້າຍເຮົານີ້ເກັ່ງເນາະ ແປງໄດ້ເສີຍ. ມັນຄືເປີດບໍ່ຂຶ້ນ ຮຽບຮ້ອຍໄດ້ໄງ? ອ້າວ ຮຽບຮ້ອຍ ບໍ່ແມ່ນວ່າແປງໄດ້ເດ້ ມັນຕາຍຮຽບຮ້ອຍແລ້ວ. ອ້າວ. ມາໂຕໃດວະໂຕ? ຫຼ້າກໍບໍ່ມີເບຣກ. ເອົ້າ ອ້າຍເປັນຕົດ. ໂອ້ຍ ອີຫຼ້າແຫຼະຕົດຢູ່ໃນນີ້. ອີຫຼ້າເອີຍ ໂອ້ ໄປ. ເອົ້າ ເຈົ້າຊິໄປໃສນະອ້າຍ? ຢ່າລືມເດີ ໄປຊື້ໂທລະສັບໃໝ່ໃຫ້ເຮົານັ້ນ. ເອີ ຢ່າລືມເດີ. ພໍ່ມັນເອີຍ ພາລູກຂຶ້ນມາພັກກ່ອນໄວ້ ມັນຮ້ອນແດດ. ເອີ ກຳລັງໄປ. ແດດກໍຮ້ອນເນາະ. ກາເຮົານີ້ມື້ໃດຊິລົກແລ້ວນີ້? ຍັງຫຼາຍ ບັດນີ້ເຂົາວ່າຊິໄປຈ້າງຄົນມາລົກເດ້ ບັດນີ້ຊີ້ນະ. ເປັນໄດ້ບໍ່ທັນຄົນ ທັນຍັງມີເພື່ອຊິດຳ. ອັນນີ້ພໍ່ແມ່ ລູກກໍຮຽນຈົບ ມ.7 ແລ້ວ ວ່າຢາກໄປເສັງເຂົ້າຢູ່ ມຊ ໄດ້ຍິນວ່າເຂົາກຽມເສັງເຂົ້າ ມຊ ນີ້ນະ. ກໍດີແຫຼະ ເຈົ້າຄິດວ່າຈັ່ງໃດແມ່ມັນ? ໂອ້ ຂ້ອຍລະບໍ່ຢາກໃຫ້ລູກໄປຮຽນເວີຍ ອີກຢ່າງມັນໄປຢູ່ໄກນະ ໃຜຊິເບິ່ງມັນ ຂ້ອຍລະຄິດຮອດມັນເດ້ ບັດມັນໄປນະ. ແມ່ເອີຍ ລູກຢາກໄປຮຽນອີ່ຫຼີໃດ໋ນີ້. ນີ້ ເລື່ອງລູກໄປຮຽນຢູ່ໄກ ຂ້ອຍກໍຄິດຮອດມັນຢູ່ ແຕ່ວ່າມັນເປັນອະນາຄົດຂອງລູກເດ້. ຂ້ອຍວ່າໃຫ້ມັນໄປເຖາະ ເລື່ອງເງິນຄຳ ຄັນບໍ່ມີ ຂ້ອຍກໍຊິໄປຢືມຫາສ່ຽວຂ້ອຍເບິ່ງ. ເອົ້າ ພໍ່ຄືເວົ້າຈັ່ງຊີ້ ຖ້າບໍ່ມີ ບໍ່ໄປຢືມນະ. ໂອ້ຍ ບໍ່ເປັນຫຍັງດອກ. ພໍ່ເອີຍ ຄັນບໍ່ມີນີ້ ລູກກໍບໍ່ໄປຮຽນກໍໄດ້. ລູກຢ່າຄິດແນວນັ້ນແມ້ ເລື່ອງເງິນຄຳມັນເປັນຂອງນອກກາຍ ບໍ່ຕາຍເຮົາກໍຫາໃໝ່ໄດ້ ແຕ່ວ່າອະນາຄົດຂອງລູກນະ ໂອກາດທີ່ຈະໄປຮຽນນະມັນຍາກໃດ໋. ລູກສັງເກດເບິ່ງພໍ່ກັບແມ່ນີ້ ບໍ່ໄດ້ຮຽນໜັງສື ຈຶ່ງໄດ້ມາເຮັດໄຮ່ເຮັດນາຮອດທຸກມື້ນີ້ນີ້. ເຮີ້ຍ ເຮລໂລ ໄປໃສ? ໂອ້ ມາຫາສ່ຽວນີ້ລະ. ອໍ ໄດ້ໆໆ ເຮີ້ຍ ລົງໃຫ້ລົດເດີ. ສາຍຕາທີ່ແນມມາ ຫວານຈົນທຳໃຫ້ສັ່ນໄຫວ ຫວານຈົນຫ້າມໃຈບໍ່ໄດ້ ຮອຍຍິ້ມ. ສະຫາຍເອີຍ ໂອ້ ຢູ່ດີມີແຮງ. ໄປໆ ເຊີນເຂົ້າເຮືອນ ເຊີນເຂົ້າເຮືອນ. ດຽວໆໆໆ ເມຍກູ ເອົາເມຍກູມາ. ໂອ້ຍ. ມີຫຍັງ? ອບລືມເຈົ້າເຖົ້າເອີຍ. ສະພາບ ເອີຍ. ຂະໜາດເຮືອນຢູ່ສວນມັນຍັງງາມປານນີ້ ເຮືອນຢູ່ວຽງມັນຈັກຊິສ່ຳໃດ. ມາເຮັດຫຍັງນໍສ່ຽວ? ວ່າຊິມາຫາສ່ຽວ ວ່າຊິຢືມເງິນໄປໃຫ້ລູກຮຽນ. ໂອ້ຍ ເຈົ້າຄິດຜິດແລ້ວ ມາຢືມເງິນໄປໃຫ້ລູກຮຽນ. ເບິ່ງເຮົາແມ້ ຮຽນກໍບໍ່ໄດ້ຮຽນ ຄຳກໍມີໃຊ້ ໂມງນີ້ໂລເລັກໂລເລັກ ຂະໜາດເມຍກໍຍັງມີເປັນຂອງຕົວເອງອີກ ມັນກໍງາມອີກ. ສະບາຍ. ຢືມເງິນໃຫ້ລູກຮຽນ. ເຈົ້າຊິຢືມເທົ່າໃດ? 4-5 ແສນໄດ້ບໍ່ສ່ຽວເອີຍ? ໂອ້ຍ ຄັນໃຫ້ໄປເຮັດແນວອື່ນເຮົາເຮັດ ເບິ່ງເຮົາແມ້ ຮຽນກໍບໍ່ຮຽນນີ້ ເຮົາມີເງິນ ເຮົາໃຫ້ໄດ້ 2 ແສນເດ້ ຄັນໂຕຊິເອົາ ເອົາໄປ. 2 ແສນ 2 ແສນກໍເອົາ ເອົາ 2 ແສນກໍ 2 ແສນສ່ຽວ ພໍຄ່າລົດມັນຂຶ້ນໄປ. ໄດ້ ໄປ ໄປເອົາເງິນໄປ. ໄດ້ລະເປ້. ອໍ ຫຼັງຈາກນີ້ບໍ່ໃຫ້ກຽດກູ ບໍ່ໃຫ້ກຽດສູດກູອີກ. ມັນຫຍອກ ມັນຫຍອກ. ຄົນຂັບລົດມັນແຕ່ງໂຕດີກວ່າກູອີກເລີຍ ຄົນຂັບລົດໂຕ. ແມ່ນໆໆ ເບິ່ງຫົວໜ້າ ເບິ່ງຫົວໜ້າ. ລວຍ ລວຍ ລວຍ. ພໍ່ແມ່ເອີຍ ລູກໄປກ່ອນເດີ. ໄປຢູ່ພຸ້ນນະລູກ ໃຫ້ຈື່ຄຳພໍ່ບອກພໍ່ສອນເດີ ແລ້ວກະຢ່າລືມບຸນຄຸນຜູ້ທີ່ຊ່ວຍເຫຼືອລູກຢູ່ພຸ້ນ. ລູກຈະຈື່ໄວ້. ໂຊກດີເດີລູກ ຕັ້ງໃຈ. ອ້າຍບໍ່ຢູ່ນະ ຊ່ວຍເບິ່ງແຍງພໍ່ແມ່ແດ່ເດີ ຢ່າຂີ້ດື້ຫຼາຍ. ມີໃຜຢູ່ບໍ່? ມີຄົນຢູ່ບໍ່? ມີຄົນຢູ່ບໍ່? ໃຜວ່າມາຮ້ອງ? ມາຫາໃຜ? ຫ້ອງວ່າງບໍ່? ມີ ເຈົ້າຊິເອົາບໍ່? ໂດຍ ເອົາ. ຊັ້ນໄປ ຂ້ອຍຊິພາເຈົ້າໄປຫາເຈ້ຈິມເດ້. ມາ. ສະບາຍດີອ້າຍ. ໂອ້ຍ ສະບາຍດີເອື້ອຍ. ໃຄ. ນ້ອງຢາກຂໍມາເຊົ່າຫ້ອງ ລາຄາເທົ່າໃດເອື້ອຍ? ຄືນລະແສນຢູ່ນີ້ນະ. ອຸ້ຍ ແພງແທ້ເອື້ອຍ ຫຼຸດໃຫ້ນ້ອງແດ່ໄດ້ບໍ່? ໂອ້ ແຖວນີ້ມັນກໍຖືກສຸດແລ້ວແຫຼະ ຊິເອົາບໍ່ເອົາລະ? ຊັ້ນນະ ຂອບໃຈຫຼາຍໆເອື້ອຍ. ດຽວ ຄັນເຈ້ມີຂໍ້ສະເໜີດີໆໃຫ້ຢູ່ຟຣີນີ້ ເຈົ້າຊິເອົາບໍ່? ມາເປັນຜົວເອື້ອຍຊະ ຈັກໜຶ່ງຄືນ. ເມື່ອຍຢູ່ບໍ່? ເອີ ເມື່ອຍຢູ່ລູກ. ຫຳ ຟັງພໍ່ເດີລູກ ບາດຍາມໄປຮຽນຕໍ່ຢູ່ວຽງຫັ້ນນະ ຖານະເຮົາກະສ່ຳນີ້ ລູກຊິເຮັດຫຍັງ ຄັນເມື່ອຍສ່ຳໃດໃຫ້ອົດທົນ ຢ່າສູ່ໄປຕາມກະແສສັງຄົມໃນເມືອງເຂົາຫຼາຍ ມີໜ້ອຍກະກິນໜ້ອຍ ໃຫ້ປະຢັດຊ່ອຍກັນເດີລູກ ຖານະຄອບຄົວເຮົາກະສ່ຳນີ້ ບໍ່ໄດ້ລ່ຳລວຍຄືຄົນອື່ນ ເຂົ້າໃຈບໍ່? ຍາມເມື່ອຍຍາມທໍ້ໃຫ້ຄິດຫາພໍ່ກັບແມ່ຢູ່ບ້ານ ເຂົ້າໃຈ? ອອກໄປຈັ່ງໃດມາຈັ່ງໃດ ຄືວ່າມານັ່ງຢູ່ນີ້? ຂ້ານ້ອຍມາແຕ່ໃຕ້ພຸ້ນ ວ່າຈະມາເສັງເຂົ້າຢູ່ ມຊ. ແລ້ວພໍ່ອອກພັກຢູ່ໃສ? ຂ້ານ້ອຍບໍ່ມີບ່ອນຢູ່ ມາຢູ່ກະບໍ່ມີເງິນເຊົ່າຫ້ອງ ເງິນບໍ່ພໍ. ຊັ້ນກະມາຢູ່ນຳກັນກ່ອນກະໄດ້ ເສັງແລ້ວໄປກັບ. ເອີ ຂອບໃຈຄູບາ. ມຶງບໍ່ຮຽນບໍ່ລະ? ໂດຍຄູບາ ເຮົາບໍ່ຮຽນ. ຕັ້ງໃຈເດີ. ງາມ. ກ້ອງໃໝ່ ໂທລະສັບໃໝ່ ໄອໂຟນ 11 X ປ້າປ້າຊື້ໃຫ້ມື້ວານນີ້ໃໝ່ໆເລີຍ. ບ້ານເຈົ້າມີບໍ່? ບ້ານຂ້ອຍບໍ່ມີດອກ. ເອີຍ ເປີດເພງໃຫ້ຟັງແດ່. ເພງຫຍັງ? ອຸ້ຍ ເພງທີ່ມັນມີໝູ່ນະ. ເພງແປ້ອີ່ຫຍັງລະ? ອຸ້ຍ. ມັນກະເດີ ບໍ່ຟ້າວເປີດບົດໃຫ້ມັນກ່ອນເນາະ. ເປີດຂຶ້ນມາແລ້ວຂຽນຊື່ນາມສະກຸນໃສ່ເນາະ ຂຽນຊື່ນາມສະກຸນໃສ່ ໃສ່ໃນເຈ້ຍນັ້ນ ແລ້ວອ່ານຕາມມາແລ້ວກັນ ຕອບໄປຕາມທີ່ເຮົາໄດ້ນັ້ນເນາະ. ລູກ ມຶງຫັ້ນມີຫຍັງແດ່ ມຶງຫັ້ນ? ບໍ່ມີ. ມາເບິ່ງ ມີຫຍັງແດ່ນີ້ນະ? ຕິດຈິງນີ້ບໍ່ນີ້? ເອົ້າ ເພິ່ນ ເຮົາເສັງຫ້ອງດຽວກັນແມ່ນບໍ່? ໂອ້ ແມ່ນແລ້ວ ໂດຍ. ຮຽນຢູ່ຄະນະໃດ? ເຮົາເສັງເຂົ້າຄະນະທຳມະສາດ ເພິ່ນເດ? ເອົ້າ ຄະນະດຽວກັນເລີຍ. ສະໜັບສະໜູນໂດຍ Lake Andy Coffee ກາເຟເພື່ອສຸຂະພາບ ແລະ ເປັນຕົວແທນຈຳໜ່າຍ Organo Gold. ຄິດທີ່ຈະດື່ມກາເຟ ຄິດຫາ Lake Andy. Beauty Shop ເຄື່ອງສຳອາງສຳລັບທ່ານຍິງ ໃຊ້ແລ້ວງາມ ບໍ່ປາກເຫວີຄືກັບເຈົ້າຂອງຮ້ານ. ໂຮງຮຽນເພັດມັງກອນ ໂຮງຮຽນລ້ຽງເດັກອະນຸບານ ແລະ ປະຖົມ ສ້າງພື້ນຖານວິທະຍາສາດ ແລະ ມາລະຍາດໃຫ້ແກ່ເດັກ ສະອາດ ປອດໄພ ໃສ່ໃຈຮ່ຳຮຽນ. ຄິດຈະມອບສິ່ງດີໆໃຫ້ແກ່ລູກຫຼານຂອງທ່ານ ຄິດຫາເພັດມັງກອນ. ສົນໃຈໂທເລີຍ.